ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ, ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ກະຄືມື້ນີ້ເນາະພີ່ນ້ອງເນາະ ບ່າວບົວຊິມາແຈ້ງຂ່າວດີໃຫ້ກັບນ້ອງເບີຍ ພໍ່ແມ່ພີ່ນ້ອງເອີຍ. ບ່າວບົວກະໄດ້ໂທມາຫານ້ອງເບີຍໃຫ້ໄປຮ້ານບ່າວບົວພີ່ນ້ອງເອີຍເນາະ, ເພາະວ່າບ່າວບົວກະຊິໄດ້ອອກໜ້າເນາະພີ່ນ້ອງເນາະ. ບ່າວບົວກະຊິຈັດການໃຫ້ທາງນ້ອງເພິ່ນກ່ອນພີ່ນ້ອງເອີຍ ກ່ອນບ່າວບົວຊິໄດ້ອອກໜ້າເນາະ. ແລະກະຫຼາຍໆຄົນນະພີ່ນ້ອງເນາະ ບ່າວບົວຊິຕອບຢູ່ໃນຄລິບນີ້ເລີຍເນາະພີ່ນ້ອງເນາະ. ຫຼາຍໆຄົນກະຖາມເຂົ້າມາເລື່ອງທີວີເນາະພີ່ນ້ອງເນາະ, ເລື່ອງທີວີ ແລະກະຕູ້ເຢັນພີ່ນ້ອງເນາະ. ມື້ນີ້ບ່າວບົວຊິມາບອກໃຫ້ພໍ່ແມ່ພີ່ນ້ອງ FC ໄດ້ເຂົ້າໃຈນຳກັນເນາະພີ່ນ້ອງເນາະ. ກະຄືຕອນນັ້ນເນາະ ໃນຄລິບບ່າວບົວທີ່ບ່າວບົວເວົ້າວ່າ ບ່າວບົວຊິໄດ້ຊື້ຕູ້ເຢັນໃຫ້ນ້ອງເບີຍເນາະ, ແຕ່ວ່າບັງເອີນທາງນ້ອງເບີຍເພິ່ນຊິໄດ້ເດີນທາງໄປປາກເຊພີ່ນ້ອງ, ທາງຜູ້ໃຫຍ່ເພິ່ນກະເລີຍປ່ຽນພີ່ນ້ອງເນາະ, ເພິ່ນກະເລີຍປ່ຽນມາເປັນຊື້ທີວີເນາະພີ່ນ້ອງເນາະ, ຊື້ທີວີ ຫຼືວ່າຈໍແບນໃຫ້ນ້ອງເບີຍ ແລະກະທາງບ່າວບົວພີ່ນ້ອງເນາະ, ທາງຜູ້ໃຫຍ່ເພິ່ນໄດ້ປ່ຽນເນາະ. ກະໃຫ້ພໍ່ແມ່ພີ່ນ້ອງເຂົ້າໃຈນຳກັນພີ່ນ້ອງເນາະ. ຫຼາຍໆຄົນກະຖາມມາວ່າ ເປັນຫຍັງຄືບໍ່ໃຫ້ນ້ອງເບີຍເນາະ, ທາງຜູ້ໃຫຍ່ບ່າວບົວເພິ່ນໄດ້ບອກໃຫ້ບ່າວບົວເກັບໄວ້ກ່ອນພີ່ນ້ອງເນາະ. ຍັງບໍ່ແນ່ໃຈວ່າທາງນ້ອງເບີຍເພິ່ນຊິຢູ່ໄດ້ດົນບໍ່ຢູ່ນີ້ພີ່ນ້ອງ ຫຼືວ່າເພິ່ນຍັງຊິໄປໃສພີ່ນ້ອງເນາະ. ກະເລີຍບ່າວບົວກະຊິບໍ່ໄດ້ໃຫ້ທາງນ້ອງເບີຍເພິ່ນພີ່ນ້ອງເນາະ, ບ່າວບົວຍັງຊິເກັບໄວ້ພີ່ນ້ອງ, ມັນບໍ່ເສຍໄປໃສດອກພີ່ນ້ອງເນາະ, ມັນບໍ່ເສຍໄປໃສດອກ, ມັນຢູ່ນຳບ່າວບົວທີວີເນາະພີ່ນ້ອງເນາະ. ລະມີແຕ່ທາງຜູ້ໃຫຍ່ເພິ່ນສັ່ງໃຫ້ບ່າວບົວເກັບໄວ້ກ່ອນພີ່ນ້ອງເອີຍ ເນາະ. ເອົາພີ່ນ້ອງເນາະ ແລະກະເລື່ອງຕຽງອີກພີ່ນ້ອງເນາະ, ຫຼາຍໆຄົນກະຖາມຕຽງເນາະພີ່ນ້ອງເນາະ, ຢ້ານມັນເສຍເລຍລໍພີ່ນ້ອງເອີຍ. ຕຽງກະຄືຢູ່ເຮືອນນ້ອງເບີຍຄົບຫັ້ນແຫຼະພີ່ນ້ອງເນາະ. ດຽວບ່າວບົວຊິພາມາເບິ່ງມື້ນີ້ພີ່ນ້ອງເອີຍ ໃຫ້ມັນຈະແຈ້ງຊະເນາະພີ່ນ້ອງເນາະ. ຫຼາຍໆຄົນກະຖາມຫຼາຍເລີຍພີ່ນ້ອງເນາະ, ແລະກະທາງບ່າວບົວກະບໍ່ໄດ້ຕອບພີ່ນ້ອງເອີຍ. ແລະກະບ່າວບົວກະເປັນມື້ສຸດທ້າຍທີ່ບ່າວບົວຊິໄດ້ອອກໜ້າພີ່ນ້ອງເອີຍ. ແຕ່ວ່າເລື່ອງນ້ອງເບີຍເນາະ ທີ່ນ້ອງເບີຍເພິ່ນຊິໄດ້ອອກໜ້າເນາະ ນຳບ່າວບົວ ກະຄືທາງບ່າວບົວນີ້ຊິໂທຖາມຜູ້ທີ່ຢູ່ໜ້າເນາະພີ່ນ້ອງເນາະ, ທາງແມ່ເຖົ້າບ່າວບົວເນາະ ຢູ່ໜ້າເນາະ. ເພິ່ນບໍ່ມີໂທລະສັບພີ່ນ້ອງເນາະ, ນອກຈາກບ່າວບົວນີ້ຊິໄດ້ອອກໜ້າໄປກ່ອນພີ່ນ້ອງເອີຍ. ແລະທາງບ່າວບົວກະຊິຖາມເພິ່ນເນາະ, ຊິຖາມເພິ່ນກະວ່າເພິ່ນຮັບທາງນ້ອງເບີຍມາກ່ຽວຊ່ອຍກະດີພີ່ນ້ອງເນາະ. ບ່າວບົວກະຢາກໃຫ້ເພິ່ນມາຊ່ອຍຫັ້ນແຫຼະພີ່ນ້ອງເອີຍ, ເພາະວ່າບໍ່ມີຄົນກ່ຽວເຂົ້າເນາະພີ່ນ້ອງເນາະ. ຊິມາເບິ່ງນຳກັນພີ່ນ້ອງວ່າເພິ່ນຊິໃຈດີສ່ຳໃດເນາະພີ່ນ້ອງເອີຍ. ໃນຄອບຄົວບ່າວບົວເນາະພີ່ນ້ອງເນາະ, ທາງແມ່ເຖົ້າບ່າວບົວ ຫຼືວ່າລຸງຂອງບ່າວບົວເນາະພີ່ນ້ອງ, ເພິ່ນຊິໃຈດີສ່ຳໃດພີ່ນ້ອງ, ເພິ່ນຊິຮັບນ້ອງເບີຍເພິ່ນມາກ່ຽວເຂົ້າບໍ່ພີ່ນ້ອງເອີຍ. ເຮົາຊິລອງໄປນຳກັນພີ່ນ້ອງ ວ່າຄົນເຮົາຊິໃຈດີສ່ຳໃດພີ່ນ້ອງເອີຍ, ຫຼືວ່າມີແຕ່ບ່າວບົວບໍ່ຊິໃຈດີເນາະ ກັບນ້ອງເບີຍພີ່ນ້ອງເອີຍ. ກະຊິປະມານນັ້ນເນາະພີ່ນ້ອງເນາະ. ມື້ນີ້ກະບ່າວບົວກະຊິພາທາງນ້ອງເບີຍເພິ່ນມາຕື່ມແນັດພີ່ນ້ອງເນາະ, ຊຶ່ງມີຜູ້ໃຫຍ່ໂອນເງິນເຂົ້າມາເນາະ ມາຫາບ່າວບົວເນາະ, ກະຄື 350 ບາດເນາະ, ຜູ້ໃຫຍ່ທາງຝັ່ງໄທເນາະພີ່ນ້ອງເນາະ. ມື້ນີ້ກະໄດ້ພີ່ນ້ອງ, ຫຼັງຈາກມາເຕີມໃຫ້ນ້ອງເບີຍແລ້ວ ບ່າວບົວກະຊິໄດ້ອອກໜ້າແລ້ວພີ່ນ້ອງເອີຍ. ບ່າວບົວກະຟ້າວແດ່ ບ່າວບົວກະບໍ່ໄດ້ເປີດຮ້ານເລີຍພີ່ນ້ອງມື້ນີ້ເນາະ. ບ່າວບົວກະພຸ້ນແຫຼະ ບ່າວບົວກະໄປເມືອງພະຫຼານແລ້ວມື້ນີ້, ອອກໄປເມືອງພະຫຼານ ໄກແຮງພີ່ນ້ອງ, ບ່າວບົວຫາກະມາເນາະພີ່ນ້ອງເນາະ. ແລ້ວກະໂທຫານ້ອງເບີຍ ໃຫ້ນ້ອງເບີຍມາຫາບ່າວບົວຢູ່ຮ້ານພີ່ນ້ອງເອີຍ. ຊິປະມານນັ້ນເດີພີ່ນ້ອງເນາະ. ພີ່ນ້ອງເນາະ ກະມາພໍ້ທາງນ້ອງເບີຍເພິ່ນເນາະ. ສະບາຍດີນ້ອງເບີຍ. ກະຄືມື້ນີ້ເນາະ ທາງບ່າວບົວກະຊິມາຕື່ມແນັດໃຫ້ນ້ອງເບີຍເນາະ, ກະຄືທາງຜູ້ໃຫຍ່ເພິ່ນໃຫ້ບ່າວບົວນີ້ເອົາເງິນທີ່ເພິ່ນໂອນມາເນາະ 350 ບາດເນາະພີ່ນ້ອງເນາະ, ເປັນເງິນໄທກະ 200,000 ກີບພີ່ນ້ອງ. ເພິ່ນຫັກໄປປະມານ 30 ບາດບໍ່ພີ່ນ້ອງ, ປະມານນັ້ນ 30 ບາດເນາະ, ເປັນເງິນໄທ ເອີຍ ເປັນເງິນກີບກະ 200,000 ກີບເນາະພີ່ນ້ອງເນາະ. ກະຄືທາງບ່າວບົວກະຊິໄດ້ຕື່ມໃຫ້ນ້ອງເບີຍເນາະ, ສ່ວນທີ່ເຫຼືອກະໃຫ້ນ້ອງເບີຍ ແລ້ວກະເມຍເພິ່ນເກັບໄວ້ພີ່ນ້ອງເອີຍ. ເພິ່ນຊິຊື້ຫຍັງກະເລື່ອງຂອງເພິ່ນ ພີ່ນ້ອງເອີຍ. ແລ້ວກະຫຼາຍໆຄົນຢາກໃຫ້ນ້ອງເບີຍເພິ່ນອອກໄປກ່ຽວເຂົ້າຊ່ອຍເນາະພີ່ນ້ອງເນາະ, ກະຄືທາງບ່າວບົວເນາະ ບ່າວບົວຢ້ຳເລີຍພີ່ນ້ອງເອີຍ ວ່າບ່າວບົວຍັງຊິອອກໄປຖາມເນາະ ທາງລຸງບ່າວບົວ ແລ້ວກະແມ່ເຖົ້າບ່າວບົວເນາະພີ່ນ້ອງເນາະ. ເພິ່ນຊິຮັບນ້ອງເບີຍເພິ່ນມາກ່ຽວຊ່ອຍບໍ່ນັ້ນນີ້ເນາະພີ່ນ້ອງເນາະ, ເພາະວ່າບ່າວບົວໂທຫັ້ນໂທບໍ່ໄດ້ເນາະ, ເພາະວ່າເພິ່ນບໍ່ມີໂທລະສັບຈັກຄົນເລີຍຢູ່ໜ້າພີ່ນ້ອງເອີຍ. ນັ້ນແຫຼະ ບ່າວບົວກໍຊິໄດ້ອອກນາກ່ອນພີ່ນ້ອງເນາະ. ຫຼັງຈາກນັ້ນຄັນວ່າເພິ່ນໂອເຄທາງນັ້ນ ບ່າວບົວກໍຊິໂທຫານ້ອງເບີຍ ແລ້ວກໍຊິມາຮັບນ້ອງເບີຍເລີຍພີ່ນ້ອງເອີຍ. ເພາະວ່າເບີກໍໃສ່ຕົວເກົ່າບໍ່ນ້ອງເບີຍ? ເພິ່ນຍັງໃສ່ຕົວເກົ່າພີ່ນ້ອງເອີຍ. ເອົາ ໄປບາດນີ້ເນາະ ຊິພານ້ອງເບີຍເພິ່ນມາຕື່ມເນັດໄປ. ໂອເຄເນາະພີ່ນ້ອງ ມື້ນີ້ບ່າວບົວຊິພານ້ອງເບີຍເພິ່ນມາຕື່ມເນັດເນາະ. ເອົາລາຍເດືອນ ອັນນີ້ 70 ກັບ 100,000. ເອົາ 100,000 ເອົາ 100,000 ເລີຍ. ໂທ້ ພີ່ນ້ອງ ໄປຫາຊື້ມາມ່າກ່ອນບັດນີ້ ໄປເຮົາຍ່າງ ລະຫັດ ເອົາ ລະຫັດ ລະຫັດ ລະຫັດຫົກໂຕ ຫົກໂຕວະ. ໄປ ຊິພານ້ອງເບີຍເພິ່ນ ເພິ່ນວ່າຊິມາຊື້ມາມ່າ. ຊື້ຫຍັງ? ຊື້ແຟັບ. ຂ້ອຍກໍບໍ່ໄດ້ມີແຟັບ ເອີ ມີແຕ່ ເບິດແລ້ວບໍ່? ຕ້ອງຊື້ ແລ້ວ ຂອງໃໝ່ກໍໄດ້ເນາະ ຖ້າໄດ້ຊັກອັນນັ້ນກໍ ໄປ ພີ່ນ້ອງໄປ. ຊື້ແຟັບ. ຖົງເທົ່າໃດ? ຖົງໃຫຍ່ ຖົງນ້ອຍ ຖົງນ້ອຍນີ້ຖົງເທົ່າໃດ? 10 ພັນ. ໃຊ່ກໍ 5,000 ຕົວນ້ອຍ ນະ ຕົວນີ້ເດ້ ຕົວໃດ? 13 ຖົງໜຶ່ງ ອັນນີ້ຖົງ 5,000. ຕົວນີ້ຖົງເທົ່າໃດ? ເອົາຖົງ 10 ຫັ້ນເປັນຫຍັງ? ຖົງ 10 ອັນນີ້ຖົງແປດ ຖົງແປດ ເອົາ ຖົງແປດ ເອົາ ມັນຖືກເນາະ ມີມາດ້ວຍນະ ສອງຖົງ ສາມຖົງກໍໄດ້ ສາມຖົງ. ເອົາໂຕກະໂພມໂຮມເດີ ແຕ່ເອົາໂຕກ່ອນ ນີ້ໂຕກ່ອນ ປະມານເນາະ. ມັນດຽວມັນຈະໄດ້ສາມ ບໍ່ພໍ ເກືອບ ສາມແປດ 24 ເນາະ. ເພິ່ນກໍເອົາຫຼາຍແລ້ວວະ ເອົາຖົງໃຫຍ່ໄປຫຍັງ? ເອົາກໍຖົງໃຫຍ່ມັນ 40-50 ພຸ້ນແຫຼະ ບໍ່ບົວ ເຮົາກໍບໍ່ມີເງິນ. ກໍຖົງໃຫຍ່ທຳມະດາຫັ້ນດີກວ່າ ເອົາສາມຖົງ. ມາມ່ານີ້ເດ້ ເຈົ້າເພີ່ມໃຫ້ຂ້ອຍແດ່ເດີ ຖົງໜຶ່ງເດີ. ເບີຍເພິ່ນຊິຊື້ມາມ່າ ເອົາອີກ ເອົາອີກຕິ. ບໍ່ຫຼາຍໂພດບໍ່? ຕົວນັ້ນຢ່າແຫຼະ ຂ້ອຍຊິຈ່າຍໃຫ້ເງິນຕົວນີ້ ເພາະວ່າ ເອົາ ປະມານນີ້ ເອົາໃຊ່ ເທົ່າໃດກໍ? ສີ່ຖົງ ສີ່ 2,000 ອັນນີ້ເທົ່າໃດ? 28 28 ເອັກຊັນ. ພໍໃຫ້ເພິ່ນກິນເນາະພີ່ນ້ອງເນາະ ເອົາມາ ເວລາບໍ່ມີອາຫານກໍຕົ້ມມາມ່າ. ເມຍບອກວ່າຊື້ມາມ່າມາແດ່ເດີ. ຂະໜົມຕົວນີ້ໂລລະ 10 ພັນແລ້ວຫວາເອື້ອຍ? ບໍ່ ຕົວລະ 15 ນີ້. ຂະໜົມອັນນີ້ໂລ 8,000. ໂລ 8,000. ບໍ່ ບໍ່ຖືກ. ຕົວໃດ? ຕົວໃດຕົວ 8,000? ຕົວນີ້ ຕົວນີ້ຮະ? ຕົວນີ້ ຕົວນີ້ເດ້? ຕົວນີ້ 15. ເພີ່ມໄດ້ຢູ່ບໍ່? ບໍ່. ເອົາໂລດແຫຼະ ເອົາຖົງໜຶ່ງ. ເພີ່ມ 6,000 ກີບດອກເຈົ້າ. ເອົາ. ອ້າວ ເພີ່ມຫົກບໍ່? ແມ່ນ ຢູ່ນີ້ໄດ້ລະ 9,000. ອ້າວ 10 ພັນ. ເອົາ ພີ່ນ້ອງເອີຍ ເພິ່ນຊິກິນຂະໜົມບາດນີ້. ເອົາລະ ໃສ່ກິນໃສ່ໃນນີ້ກໍໄດ້ ບໍ່ໄດ້ເອົາຊະ. ໄປພີ່ນ້ອງເອີຍ ມື້ນີ້ນ້ອງເບີຍເພິ່ນກະເໝົາຫຼາຍຢ່າງເລີຍ. ນີ້ບ່າວບົວກະອັບເດດນ້ອງເບີຍ ແລ້ວກະບ່າວບົວຊິໄດ້ອອກນາແລ້ວບັດນີ້ພີ່ນ້ອງເອີຍ. ຮຽບຮ້ອຍວ່າ ໂອ້ ໄວອີ່ຫຼີ ໄວທັນໃຈເນາະ. ຊື່ໆ ເຂົາເຕີມເງິນໂທລະສັບກໍບໍ່ໄດ້ກົດ. ຮຽບຮ້ອຍແລ້ວເນາະ. ເອົາ 100,000 ພີ່ນ້ອງເອີຍ. ໄປ ມາ. ໂອ້ ນີ້ໄອໂຟນເນາະ. ໄອໂຟນອີກແລ້ວ ຂ້ອຍແຮ່ງເບື່ອໄອໂຟນ ເຈົ້າຢ່າຊິໄປເວົ້ານະ. ເບື່ອມັນມັກແຕກນະ. ບໍ່ ຕົວນີ້ 3,900,000. ອັນນີ້ 3,900,000 ເນາະ. ແມ່ນ. ເອີ ຄັກ ອ່ະ ບໍ່ ຕາຍແລ້ວຕົວນະ ໄປ ກະໂອເຄເນາະພີ່ນ້ອງເນາະ ກະຄືບ່າວບົວກະມາສົ່ງນ້ອງເບີຍເພິ່ນເນາະ ຫຼັງຈາກທີ່ບ່າວບົວກະເຕີມເນັດໃຫ້ເພິ່ນເນາະ ແລ້ວກະເພິ່ນກະຊື້ອັນນ່າ ໄວໆ ຫຼືວ່າຢຳໆ ບໍ່ແມ່ນເນາະ ໄວໆ ບໍ່ ມີເນາະພີ່ນ້ອງ ໄວ ໆ ຕ້ອງມີພີ່ນ້ອງ ເພິ່ນກະແພງເມຍຄືກັນໄດ໋ພີ່ນ້ອງເອີຍ ເນາະ. ແລ້ວກະຫຼາຍໆຄົນເນາະ ຖາມເນາະພີ່ນ້ອງເນາະ ຖາມເຂົ້າມາວ່າຫຼາຍສິ່ງຫຼາຍຢ່າງ ພໍ່ແມ່ພີ່ນ້ອງເອີຍ ເລື່ອງຕຽງອີກພີ່ນ້ອງເອີຍ ຕຽງເນາະ ໂອ້ ຟືນໄຟເພິ່ນເນາະ ເພິ່ນໄປຫາກັບເມຍເພິ່ນ ພໍ່ແມ່ພີ່ນ້ອງເອີຍ. ເອີ ສະບູ່ບໍ່ ເກັບ ເພິ່ນເກັບ ເອົາ ປຸກເພິ່ນດູ ຂ້ອຍຊິບອກຕົວນັ້ນ. ໂອເຄເນາະພີ່ນ້ອງ ກະຄືທາງບ່າວບົວກະມາເຕີມເນັດໃຫ້ນ້ອງເບີຍເພິ່ນເນາະພີ່ນ້ອງເນາະ ໃນລາຄາ 100,000 ກີບພີ່ນ້ອງເນາະ ກະປະມານຢູ່ເທົ່າໃດ 100,000 ກີບນະພີ່ນ້ອງ ເອົາງ່າຍໆຊະ 100,000 ກີບ ເງິນກີບນະພີ່ນ້ອງເນາະ ກະຄືທາງຜູ້ໃຫຍ່ເພິ່ນໄດ້ໂອນເງິນເຂົ້າມາເນາະພີ່ນ້ອງເນາະ 350 ບາດນະພີ່ນ້ອງເນາະ ເຂົາຫັກໄປ 30 ບາດພີ່ນ້ອງເນາະ ແລ້ວກະຍັງເຫຼືອເພິ່ນໃຫ້ 200,000 ກີບພີ່ນ້ອງ ບ່າວບົວກະເລີຍເອົາມາເຕີມເນັດໃຫ້ເພິ່ນ 100,000 ອີກ 100,000 ກະຍັງເຫຼືອຢູ່ບໍ່ຫຼາຍເນາະ ເພາະວ່າເຮົາຊື້ຫຍັງກໍ ເຮົາຊື້ຂະໜົມແລະມາມ່າເນາະພີ່ນ້ອງເນາະ ມາມ່າ ແລ້ວກະແຟັບ ແຟັບອີກເພິ່ນຊື້ເນາະພີ່ນ້ອງ ແຕ່ວ່າເງິນເຈົ້າເອງເນາະ ແຟັບແມ່ນບໍ່ ພີ່ນ້ອງເນາະ ກະຄືມື້ນີ້ເນາະ ທາງບ່າວບົວກະຊິໃຫ້ ອັນນ່າ ພໍ່ແມ່ພີ່ນ້ອງ FC ໄດ້ຮູ້ວ່າຕຽງຢູ່ໃສພີ່ນ້ອງເນາະ ຕຽງກະຢູ່ນີ້ແມ່ນບໍ່? ຕຽງຢູ່ໃນເບິດສອງ ເອີ ຢູ່ໃນເບິດສອງພີ່ນ້ອງ ຢູ່ພຸ້ນອີກອັນໜຶ່ງ ແລ້ວກະຢູ່ຫ້ອງອີກອັນໜຶ່ງພີ່ນ້ອງເນາະ ເອົ້າເນາະ ຫຼາຍໆຄົນກະຄອມເມັນມາວ່າເນາະ ແລ້ວກະເລື່ອງທີວີເນາະພີ່ນ້ອງເນາະ ກະຄືບ່າວບົວກະຊິໄດ້ບອກທາງນ້ອງເບີຍເພິ່ນພີ່ນ້ອງເນາະ ເລື່ອງທີວີທາງຜູ້ໃຫຍ່ຫັ້ນບໍ່ໃຫ້ ໃຫ້ບ່າວບົວເກັບໄວ້ກ່ອນພີ່ນ້ອງເອີຍ ໃຫ້ທາງນ້ອງເບີຍເພິ່ນຢູ່ຈົນສົມບູນຫັ້ນແຫຼະພີ່ນ້ອງ ວ່າເພິ່ນຊິຢູ່ໄດ້ດົນບໍ່ໃນເຮືອນ ບາງທີເພິ່ນກະມາເຮັດວຽກເຮັດງານນັ້ນນີ້ເນາະພີ່ນ້ອງເນາະ ແຕ່ວ່າບ່າວບົວກະເຮັດຕາມຜູ້ໃຫຍ່ເພິ່ນສັ່ງເນາະພີ່ນ້ອງເນາະ ແມ່ນ ເນາະ ເອົາ ກະຊິປະມານນັ້ນເນາະພີ່ນ້ອງ ແລ້ວກະໃຫ້ເພິ່ນນີ້ຂອບມົກຂອບໃຈຜູ້ໃຫຍ່ເນາະ ຜູ້ໃຫຍ່ໃຈດີຢູ່ຝັ່ງໄທພີ່ນ້ອງເນາະ ເພິ່ນໂອນມາໃຫ້ເນາະ ເພິ່ນເຫັນວ່າທາງນ້ອງເບີຍເພິ່ນບໍ່ມີເນັດພີ່ນ້ອງເອີຍ ແລ້ວກະ ຫາເນັດເອີກະທຶກ ເອີ ເພິ່ນບໍ່ມີເນັດເນາະພີ່ນ້ອງເນາະ ແລ້ວກະເງິນທີ່ເຫຼືອເນາະ ບ່າວບົວກະບໍ່ແນ່ໃຈວ່າເທົ່າໃດເນາະ ເງິນທີ່ເຫຼືອເນາະ ເອົາ ບ່າວບົວກະຊິໄລ່ເປັນເງິນກີບເນາະ ເງິນ ຄັນວ່າໄລ່ເງິນໄທນີ້ ບ່າວບົວບໍ່ຄ່ອຍເກັ່ງປານໃດເນາະພີ່ນ້ອງ ເນາະ ກະ ກໍວ່າບໍ່ຢູ່ ໄປຢູ່ໄທ ກະຄືເນາະພີ່ນ້ອງເນາະ ຍັງເຫຼືອເທົ່າໃດກໍ ຍັງເຫຼືອ 50 60 70 70 ກະປະມານຢູ່ 100 ກວ່າບາດເນາະ 70 ພີ່ນ້ອງເອີຍ ຍັງເຫຼືອຢູ່ປະມານ 100 ກວ່າບາດເນາະພີ່ນ້ອງເນາະ ກະບ່າວບົວກະຊິໃຫ້ທາງເມຍເພິ່ນເນາະ ນ້ອງເບີຍບໍ່ໃຫ້ ແມ່ນ ໄດ້ແລ້ວຂ້ອຍ ເອີ ກະຄືນ້ອງເບີຍເພິ່ນໄດ້ແລ້ວ ແລ້ວກະບ່າວບົວຊິໃຫ້ທາງເມຍເນາະພີ່ນ້ອງເນາະ ໃຫ້ອັນນັ້ນເນາະ ເຂີນອີກ ຜູ້ເວົ້າກະຕາຍ ໃຫ້ຊື້ຢູ່ຊື້ກິນພີ່ນ້ອງເນາະ ເອົາງ່າຍໆເນາະ ແລ້ວກະຊື້ນ້ຳ ມີແລ້ວບໍ່ນ້ຳ? ຍັງ ຍັງເນາະ ເພິ່ນວ່າຍັງ ພໍ່ແມ່ພີ່ນ້ອງເອີຍ ຊື້ນ້ຳກິນພີ່ນ້ອງ ພໍໄດ້ກະຕຸກສອງກະຕຸກເນາະ ໄປຫາຍູ້ເອົາເດ້ ມີລໍ້ຢູ່ບໍ່? ມີເດ້ ລົດສອງຕີນ ມີບໍ່ລົດສອງຕີນ? ມີຢູ່ນີ້ເດ້ ອໍ ໂອ້ ຕົວນີ້ບໍ່? ແມ່ນໆໆ ພີ່ນ້ອງເອີຍ ກະຄືເນາະ ບ່າວບົວກະຊິໃຫ້ທາງເມຍເພິ່ນເນາະ ບາງທີເພິ່ນກະຊິຊື້ຢາຄຸມນັ້ນນີ້ເນາະ ມີແລ້ວບໍ່ຢາຄຸມ? ບໍ່ກິນເນາະ ບໍ່ກິນ ບໍ່ໄດ້ກິນບໍ່? ບໍ່ໄດ້ກິນ ເອີ ຢ້ານວ່າເນາະ ຢ້ານວ່າອັນນັ້ນເນາະ ພີ່ນ້ອງເນາະ ເພາະວ່າ ບ່າວບົວກະຊິວ່າ ບໍ່ໄດ້ຢູ່ແລ້ວ ບໍ່ມີຢູ່ແລ້ວ ບໍ່ມີບໍ່ລູກ ບໍ່ມີ ເອີ ກະຊື້ ກະດີຄືກັນ ຊື້ເອົາໄວ້ ຄັນວ່າເພິ່ນ ທາງເມຍເພິ່ນຊິຊື້ ເພາະວ່າທາງຜູ້ໃຫຍ່ອັນນັ້ນເນາະ ບອກໄວ້ເນາະພີ່ນ້ອງເນາະ ບ່າວບົວກະຊິເວົ້າໃນຄລິບເລີຍພີ່ນ້ອງເອີຍ ຊິອາຍຫຍັງເນາະ ເລື່ອງທຳມະຊາດເນາະພີ່ນ້ອງເອີຍ ທຳມະຊາດ ໃຜກໍຄືກັນ ເນາະ ແລ້ວກະກ່ອນອື່ນເນາະ ບ່າວບົວກະຊິໃຫ້ເພິ່ນຂອບໃຈຜູ້ໃຫຍ່ໃຈດີທາງຝັ່ງໄທກ່ອນ ບ່າວບົວກ່ອນຊິໃຫ້ເງິນເນາະ ເອົາ ໂດຍ ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີຢູ່ເມືອງໄທ ຂໍໃຫ້ເຈົ້າຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ ຂໍໃຫ້ເຈົ້າມີແຕ່ຄວາມສຸກຄວາມຈະເລີນເດີ ເຈົ້າຜູ້ໂອນເງິນເຕີມເນັດໃຫ້ ສາ ສາທຸພີ່ນ້ອງ ເອົາ ທາງເອື້ອຍເພິ່ນເດ້ ບໍ່ເປັນ ເອົາ ຂອບມົກຂອບໃຈກໍພໍລະ ເອົາ ແມ່ ມ່ເອີຍ ຂອບມຸກຂອບໃຈເດີເຈົ້າ. ໂດຍ ເຂີນ ຂໍໃຫ້ເພິ່ນຢູ່ດີມີແຮງເດີ ວ່ານັ້ນນະ. ເອີ ຢູ່ດີມີແຮງເດີ ຫາເງິນຫາຄຳກໍໄດ້ ສຸກໃຫ້ມາໃຫ້ລ່ຳໃຫ້ລວຍເດີ. ສາທຸ ພໍ່ແມ່ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຍັງເຫຼືອຫົກ ເທົ່າໃດກໍ 50 60 70 2000 ກີບເນາະ ອັນກໍເຫຼືອໄວ້ໃນຖົງ ບໍ່ມີແລ້ວພີ່ນ້ອງເອີຍ. ເອົາ ບ່າວບົວກໍຊິໃຫ້ທາງເມຍເພິ່ນພີ່ນ້ອງເອີຍ ໃຫ້ເມຍເພິ່ນເກັບພີ່ນ້ອງເອີຍ. ບາງທີບໍ່ມີອັນນ່າ ອາຫານການກິນກໍຊື້ກິນພີ່ນ້ອງເອີຍ. ແມ່ນແຫຼະ ແລະກໍເລື່ອງກ່ຽວເຂົ້າພີ່ນ້ອງ ເລື່ອງກ່ຽວເຂົ້າ ບ່າວບົວຍັງບໍ່ມີຄຳຕອບມາຈາກນ້າເນາະ ເພາະວ່າທາງນ້າເພິ່ນ ຢູ່ນ້າບໍ່ມີໂທລະສັບພີ່ນ້ອງເນາະ ມັນບໍ່ມີໂທລະສັບ ບ່າວບົວຊິໂທຫາກັບເພິ່ນກໍບໍ່ສາມາດໂທໄດ້ພີ່ນ້ອງ ເພາະວ່າບໍ່ມີໂທລະສັບເນາະພີ່ນ້ອງ. ຄັນວ່າທາງນັ້ນໂອເຄໃຫ້ຊຸມເຈົ້າມາຊ່ອຍກະ ບ່າວບົວກະຊິໄດ້ໂທຫານ້ອງເບີຍເນາະພີ່ນ້ອງ ເພາະວ່າເບີໂຕເກົ່າຫັ້ນເນາະ ໂຕເກົ່າ ເພິ່ນໃຊ້ເບີໂຕເກົ່າ ບ່າວບົວກະຊິໄດ້ໂທຫາ ຫຼືວ່າບ່າວບົວຍັງບໍ່ແນ່ໃຈວ່ານຳບ່າວບົວມີບໍ່ພີ່ນ້ອງ ບ່າວບົວຍັງຊິເອົານຳເພິ່ນຈັ່ງນັ້ນເນາະພີ່ນ້ອງເນາະ. ກະຊິປະມານນັ້ນເດີພໍ່ແມ່ພີ່ນ້ອງເນາະ. ເພິ່ນມາສົ່ງນ້ຳເລີຍເດ້. ເອົາ ບອກນຳໄໝ ບອກເພິ່ນເລີຍ ໃຫ້ເພິ່ນມາສົ່ງໃຫ້ ສະບາຍ. ເອົານ້ຳມາສົ່ງໃຫ້ແດ່ເດີ. ອ້າຍເອີຍ ມາສົ່ງໃຫ້ນ້ຳເລີຍຈັ່ງໜ້ອຍເດີ ຈັ່ງໜ້ອຍມາສົ່ງຢູ່ເຮືອນຂ້ອຍອີກຈັ່ງໜ້ອຍ. ຄັນບໍ່ຫຼາຍເຂົາບໍ່ມາສົ່ງ. ເອົ້າ ເຂົາກໍສ່ອງກະຕຸກ ຈັກຕຸກຊຸມເຈົ້າຢາກໄດ້? ສອງສາມຕຸກ ສີ່ຕຸກ ສາມຕຸກເລີຍ. ມາສົ່ງຢູ່ນີ້ເດ້ ໃນຊ່ອງເລີຍ. ໃສ່ຕຸກຢູ່ຊ່ອງ ໄປກະຕຸກ ໄປຕຸກ ເອົາໄປເລີຍ ເດີ ນາຍວ່າ ເພິ່ນມາສົ່ງນ້ຳ ພໍດີຊື້ເລີຍ ພໍ່ແມ່ພີ່ນ້ອງເອີຍ. ຕຸກໜຶ່ງ ຕຸກ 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 ຮະ ຕຸກເທົ່າໃດເພິ່ນຂາຍ? ປະມານຕຸກ 10 ແຕ່ເກົ່າກໍຕຸກ 10 ບໍ່ຮອດກະຕຸກ 10 ໃຜຊິ ຂຶ້ນໄປຊື້ເອງກະຕຸກ 5000 ກີບ. ຫົກບໍ່ເພິ່ນວ່າ ກໍພໍຊື້ແລ້ວນະ ສ່ຳນັ້ນ ຊຸມເຈົ້າກິນຊິເບິດບໍ່ ສອງສາມຕຸກ ຕຸກເທົ່າໃດ? 7000. 7000 ໂອ້ ຕຸກ 7000 ຖືກໄດ໋ພີ່ນ້ອງເອີຍ 7000 ກີບເນາະ. 20000 ໂອເຄ. ເພິ່ນ ເອົາ ເພິ່ນບໍ່ມີນ້ຳກິນ ພີ່ນ້ອງເອີຍ. ຄລິບຢູທູບ ຖ່າຍຢູທູບເບີ ຮະ ຮ້ານຕາເວັນເປີດ ບໍ່ໄດ້ເປີດ ຮ້ານເກົາເລືອກແກະດໍເນາະ ເກົາເລືອກແກະດໍ. ໂອ້ ນຳບາດໂດນເຮົາ ວັນອາທິດ ຖ່າຍເອົາດີໆເວີຍ ໃຫ້ຜົມຍາວກ່ອນຈັ່ງຕັດ. ລູກຄ້າເພິ່ນຖາມວ່າມື້ໃດຊິເປີດຮ້ານເນາະ ທາງບ່າວບົວກໍຍັງບໍ່ທັນໄດ້ເປີດພີ່ນ້ອງ. ແມ່ນ ເພາະວ່າບ່າວບົວກໍຮອດລະດູກ່ຽວເຂົ້າເດ້ພີ່ນ້ອງ ມັນຈຳເປັນອີ່ຫຼີ ຄັນບໍ່ກ່ຽວພັດບໍ່ມີແນວອັນນັ້ນເນາະພີ່ນ້ອງ. ພີ່ນ້ອງເອີຍ ເອົາ ກະຊິປະມານນັ້ນພໍ່ແມ່ພີ່ນ້ອງ ກະໂອເຄເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີພໍ່ແມ່ພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເອີຍ.